ໂອເຄ ໂອເຄ ພີ່ນ້ອງ ຫົວໜ້າທີມງານ ເກົ່າແຫຼະ ປາບຕາມລ່າຊຽງໝ້ຽງ ເພິ່ນກໍກຳລັງມາຮອດ ກິນຄືເກົ່າ ແບບໃດເປັນເມນູມື້ນີ້? ເບິ່ງ ມາເບິ່ງເມນູນີ້ ກ້ອຍປາຊິວເດີກັບກຸ້ງ ກ້ອຍປາຊິວ ກັບກ້ອຍປາສາຍ ປາປົກ ປາສູດ ໂຕນັ້ນ ກ້ອຍປາ ຈະໄປຫຍັງໂຕນັ້ນ ແລ້ວແຕ່ ກ້ອຍປາ ນີ້ຖ້າກັນເອົາໄປກິນ ສົດໆ ພີ່ນ້ອງ ມີແຕ່ວ່າໂທເອົາລົດ ວ່າຈະຕື່ນເອົາລັດໄປໂລດ ປາອີ່ຫຍັງລະນີ້ ປາ ໂອ້ຍ ນ້ອງກໍກິນແຕ່ລະເທື່ອເດ້ ປາຕາໄສບໍ່ ຫຼືປາຫຍັງວະ? ປາຕາໄສ ໂຕນີ້ກຸ້ງ ກຸ້ງຂາຍຂາວຈົວເລີຍກັບ ບໍ່ມີເບື່ອຈັກຄົນ ປາຊິວ ທາງຫົວໜ້າທີມງານເພິ່ນວ່າ ຈັກໃຜຊິເບື່ອມື້ນີ້ວ່າຊັ້ນ ມາລອງເບິ່ງ ໂທເອົາລົດໄວ້ໂລດວ່າຊັ້ນ ຜູ້ໃດຄໍແຂງກໍບໍ່ເປັນຫຍັງ ນີ້ ປາກໍໄດ້ ໂຕນີ້ ໂອ້ ຫຼາຍເຕີບຢູ່ ປາດຸກ ຫົວໜ້າທີມງານເພິ່ນນີ້ມັກຫຼາຍແບບ ຈີ່ເຜົາໃສ່ຂີ້ເຖົ່າເລີຍ ໂອ້ ມັກກໍມັກປາເຂັງເດ້ ເພິ່ນນີ້ມັກຕ່າງໝູ່ເດ້ພີ່ນ້ອງ ມັກປາເຂັງ ປາເຂັງເດີ ແຊບໆ ແຊບໆ ຄືວ່າໄດ້ຫຼາຍແນວ ໄດ້ຮອດງູເຫົ່າວ່າຊັ້ນ ເອີ ງູເຫົ່າກໍໄດ້ ງູເຫົ່າກໍໄດ້ ເພິ່ນຊິຕົ້ມຊົ່ວຕອນເພນ ແຕ່ວ່າກິນເຂົ້າເຊົ້ານີ້ແມ່ນ ງູກໍໄດ້ ເອົາມາເບິ່ງຕິ ໃສ່ຫົວ ເອົາລົດພຸ້ນເອົາມາ ເອົາມາ ມາ ມາເບິ່ງດູ ໂອ້ ມັນຈັ່ງດັງ ງູ ງູຫຍັງລະ? ງູເຫົ່າ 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 ຫຼາຍແນວມື້ນີ້ ຄັກຫຼາຍ ບັນຍາກາດສົດໆ ກິນຢູ່ນ້ຳຜາຍເລີຍພີ່ນ້ອງເອີຍ ນ້ຳໜອງ ໂອ້ ນີ້ເດ້ນີ້ ໂອ້ ເຜົາແລ້ວລຽບຮ້ອຍເນາະ ມັນເຜົາແລ້ວອັນນີ້ ງູເຫົ່າ ເພິ່ນເຜົາໄວ້ງູເຫົ່າ ເພິ່ນຊິຕົ້ມຊົ່ວຕອນເພນ ເຂົ້າທ່າບັນຍາກາດ ລົມພັດວີໆເລີຍ ແຕ່ວ່າຕອນນີ້ສວຍເຕີບ ແດດກໍຮ້ອນແດ່ ແຕ່ກໍຍັງມີລົມຢູ່ ນີ້ງູເຫົ່ານີ້ ຫົວໜ້າທີມງານເພິ່ນຊິເຮັດເມນູຕົ້ມກິນ ເມື່ອກ່ອນກໍມາກິນນຳເພິ່ນ ກິນກະຕ່າຍພີ່ນ້ອງເອີຍ ທີມງານນີ້ ອາຫານປ່ານີ້ບໍ່ຄ່ອຍຂາດ ຕາມລ່າຊຽງໝ້ຽງ ຂໍແຕ່ເຫັນຮອຍ ປາຄໍ ປາຄໍເກືອຂີ້ເຖົ່າ ຈັກໜ່ອຍທີມງານເອົາອອກໄປແກ້ມກ່ອນ ກິນກ່ອນ ກ່ອນເຂົ້າ ເພິ່ນເກືອຂີ້ເຖົ່າ ດຽວເຂົາກິນແລ້ວ ໄປເອົາເຂົ້າມາກິນ ເອົາເຂົ້າມາເລືອກໄຖໄປ ມັນແກ້ມກ່ອນ ມັນຊິທຸກເທື່ອໄປພິກໄປໄປ ນ້ອງນີ້ ງູນດຽວນະ ລວມແລ້ວທັງເບິດນີ້ໄດ້ 70 ໂຕປາດຸກ ລວມແລ້ວນ້ອງ 70 ມີແຕ່ປາລຸ້ນດຽວເລີຍ 70 ໂຕ ປາເຂັງນີ້ກໍຍັງຫຼາຍ ປາເຂັງນີ້ ແຕ່ວ່າຍັງອີກໜອງໜຶ່ງ ໜອງໜຶ່ງຍັງຈູບຢູ່ ສຳລັບໜອງລຸ່ມນີ້ແມ່ນປາດຸກໄດ້ 70 ແລ້ວ ຄືຊິບໍ່ຫຼຸບດອກ ພໍໄດ້ກິນຢູ່ ລົງທຶນມີຕັ້ງແຕ່ 300 ບາດພີ່ນ້ອງເອີຍ ປາ 3 ໂລກໍຈຸບ ໂອ້ຍ ໄໝ້ແລ້ວເດ້ນີ້ເວີຍ ເອົາໄໝ້ມາ ໄໝ້ມາ ໄໝ້ແລ້ວນີ້ ໄໝ້ເບິດເລີຍ ປາຄໍ ເອົາໄມ້ຍາວໆມາ ເອີ ມັນບໍ່ແມ່ນເກືອກຂີ້ເຖົ່າເດ້ ເກືອກຖ່ານຄັກໆ ບາດນີ້ ສຸກກ່ອນ ໄໝ້ກ່ອນສຸກ ກິນແບບສົດໆເລີຍ ເປັນຢາດອງພີ່ນ້ອງເອີຍ ແກ້ມຢາດອງ ເອົາ ຢາດອງກໍບໍ່ແພງ ເອົາ ຈັກໜ້ອຍບໍ່? ເອົາແລ້ວ ເອົາແລ້ວ ຂອບໃຈ ຂອບໃຈ ພຸ້ນ ຫົວໜ້າທີມງານໃຫຍ່ເພິ່ນ ກິນກັບຜູ້ໃຫຍ່ ຫົວໜ້າທີມງານນີ້ບໍ່ຢ້ານດອກ ກິນຫຍັງກິນເບິດ ຜູ້ໃຫຍ່ ໄປນຳ ໄປໃສ ໄປໃສກໍໄດ້ວ່າມັນຄືບໍ່ເພງວ່າ ໂອ້ຍ ພໍ່ໃຫຍ່ລອຍ ມານອນ ເອົາມາ ມາ ມາ ເອົາມາ ຫຍັງນະ ໝົດຄັນ ໝົດຄັນ ໂອ້ ໝົດຄັນ ໂອ້ ປາຄໍ ໂອ້ ປາຄໍເຜົາ ມາ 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 ບາດນີ້ ໂອ້ຍ ເຜົາຄັກແນ່ ເກືອກໄປເຕາະ ໃສ່ ເກືອກຂີ້ເຖົ່ານຳເດີ ມັນຈັ່ງແຊບ ຂອງແນ່ ໃສ່ມັນຄັກບໍ່ຈັກ ໂອ້ ໃສ່ບໍ່ສຸກເບິ່ງ ບໍ່ສຸກ ບໍ່ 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 ໂອ້ ໂອ້ ແຕ່ຄໍມັນຍັງບໍ່ສຸກ ແມ່ຖິ້ມປຶ້ມໆເຂົ້າໄປ ມັນກໍໄໝ້ແຕ່ເກັດ ໄດ້ຢູ່ ໄດ້ ກິນໄດ້ຢູ່ ກິນໄດ້ຢູ່ ຈັກແລ້ວໂຕນະ ໂອ້ ຄືກັນ ໂອ້ ສຸກແລ້ວ ສຸກແລ້ວ ສຸກແຮງ ສຸກ ສຸກແລ້ວ. ສຸກແລ້ວ. ພຸ້ນນະ ແດງຄືນຢູ່. ຄັກໆແລ້ວ. ພຸ້ນນະ. ໂອ້ຍ ເລືອດ ໂອ້ຍ ມີເລືອດຈັກໜ້ອຍ. ໃຜເອົາເລືອດມາທານີ້? ໂອ້ຍ ໃຜເອົາມາທາປານີ້ເລືອດນີ້? ໂອ້ຍ ຍັງໄດ້ຢູ່ດອກຊ່ຳນີ້. ເອົາມືໄຟຕື່ມເດີ. ເອີຍ ຄັກຢູ່ດອກ. ໄປຖິ້ມຕິແຫຼະນີ້. ຍັງຖິ້ມໄປຍັງ. ໂອ້ຍ ຕາຍແລ້ວ. ຂ້ອຍຍັງເວົ້າກັບລຸງເທີວ່າຊິເອົາຂີ້ຕົມຫໍ່ໃຫ້ ຖອດອອກມາເຫຼືອແຕ່ຊີ້ນມັນໂຄລນຢູ່ກາງ ມັນຖິ້ມເບິດ. ເຜົາແບບໃສ່ດິນໂພນ ເຂົາວ່າຄັກນະ. ປັ້ນດິນໂພນໄດ້ດີແລ້ວກໍມີຫຍັງ ແມ່ນຢູ່ ເປັນປະຕູຫັ້ນ ຄັກໄດ້. ມາເດີ ມາເດີ ມາເດີ. ໄດ້ຫຼາຍຢ່າງເນາະ ມາຄືນນີ້ເນາະ ຂຽດກໍໄດ້ເນາະ. ກໍໄດ້ ງູກໍໄດ້. ຂຽດຈົນເຕັມຂວດ. ທັງງູ ທັງນົກຂຸມ ທັງຂຽດ. ນົກຂຸມກໍໄດ້. ໄດ້ມານັ້ນ ຕົວນ້ອຍ ເພິ່ນນັ້ນແຫຼະມາ. ວ່າຊິເອົາຕັກແຕນ ເພິ່ນວ່າມັນຫາຍໄມ່ໃຫຍ່ພຸ້ນລະ ເຂົາວ່າຊິເອົາຕັກແຕນ. ຢາກແດງແດ່ຈັກໜ້ອຍຢູ່ເນາະ. ບໍ່ວ່າຈັກໜ້ອຍເດ້ ແດງແດ່ໆ ຢ່າມາ. ບໍ່ຄໍດອກ ບໍ່ເປັນຫຍັງດອກ. ຄືຊີ້ນງົວຍັງເລືອດແດງຄືຢູ່ ຍັງນຳ. ເອົາແລ້ວ. ເອົ້າ. ໂອ້ຍ ຍັງກະຢາກບໍ່ໄດ້ຍອມກິນ ເອົາເລີຍ ພີ່ນ້ອງເດີ. ເຈົ້າທີ່ຢາກບໍ່ຈັກ ບໍ່ໄດ້ບອກບໍ່ພໍ່ໃຫຍ່ນະ. ຢາກອະ ພໍ່ໃຫຍ່ໂນ ບອກແລ້ວນະ. ເອົາກິນບໍ່ຊ່ວງໃຫ້ຄືນນະ ເຈົ້າຖິ່ນເພິ່ນ. ມັນຊິໄດ້ແຊບກໍມາກິນຢູ່ຫຍັງ. ໃຫ້ມັນສຸກຄັກໆ. 9 ໂມງແລ້ວບໍ່ໄດ້ກິນເຂົ້າເນາະ. ໃຫ້ມັນສຸກຄັກໆ ໃສ່ມັນນີ້ຈັ່ງແຊບ. ດີໄໝ? ຕົ້ມ ຍັງກະຕົ້ມໃສ່ມົດແດງເນາະ ຄັກເລີຍ. ໂອ້ຍ ມື້ຄືນ ສອງຄາບແລ້ວ ສອງຄາບແລ້ວ. ໂອ້ ພີ່ໂນນະ ສອງຄາບແລ້ວ. ບໍ່ໄດ້ມາກິນຮ່ວມ. ໂອ້ ຕິບເຂົ້າກໍສົມຄວນເລີຍ. ໃສ່ໄດ້ຂຽດນຳບໍ່ນະ ເບິ່ງ ບໍ່ໄດ້ຂຽດ. ໂອ້ ເຈັບຈໍນະ. ເຮັດນະ ຂຽດ ຄັບ ໂອ້ຍ ປາດ ຂຽດກໍຄ່ຳ. ພີ່ນ້ອງ ພໍດີໄດ້ເວລາກິນເຂົ້າບາດນີ້. ໂອ້ຍ ເມນູອາຫານເພິ່ນເຮັດແລ້ວ ກິນແຊບໆນຳກັນພີ່ນ້ອງບາດນີ້. ວ່າຊິກິນເຂົ້າເຊົ້າຈົນທ່ຽງ. ໂອ້ ກຳລັງຊິເຂົ້າພາເຂົ້າ ພາເຂົ້າໃຫຍ່ໆ ແຊບໆນຳກັນພີ່ນ້ອງ. ກິນແບບສົດໆເລີຍ ແບບທຳມະຊາດຢູ່ທົ່ງໄຮ່ທົ່ງນາ. ວ່າຊິກິນເຂົ້າເຊົ້າພໍດີ ທ່ຽງພໍດີ ທ່ຽງພໍດີພີ່ນ້ອງເອີຍ. ຫົວໜ້າທີມງານເພິ່ນຫິວເຂົ້າແຮງ ເບິ່ງ ສັງເກດເບິ່ງພີ່ນ້ອງ ເລົ່າໃສ່ເລີຍ ຫິວແຮງວ່າຊັ້ນ. ເດີ ມາເດີ ມາເດີ ຫົວໜ້າທີມງານ. ກ້ອຍປາ ຈ້ຳປາ ໂອ້ຍ ອາຫານທະເລບ້ານເຮົາ. ຕົວນີ້ກ້ອຍປາ ປາຂາວ ຕົວນີ້ ສົນລະມັນກິນຢູ່ພຸ້ນ ປາຊິວ ຕົ້ມ ຕົວນັ້ນກຸ້ງ ໄປໆໆ ຕົວນັ້ນກຸ້ງ ແຊບນຳກັນ. ເອົາ ເອົາເລີຍ ເອົາເລີຍ ຕາມສະບາຍ. ມືກ້ອງຊິກິນນຳຫຼັງດອກ ບໍ່ເບິດ ຂອງກິນຫຼາຍ ບໍ່ເບິດຫຼາຍ. ເອົາມາເບິດເດີ ເອົາມາເບິດລະ. ຫົວໜ້າທີມງານທາງອັນ ຕາມລ່າຊຽງໝຽງນີ້ ເພິ່ນຫິວເຂົ້າ ຫິວເຂົ້າແຮງມື້ນີ້ ຫິວເຂົ້າແຮງ. ແຕ່ວ່າອັນນີ້ ເຂົ້າເຢັນ ຢາກກິນບໍ່ ເຂົ້າກິນ ເອັນເຂົ້າໃຫຍ່ ເອົາບໍ່ ເອົາເລີຍ ເອົາເລີຍບໍ່. ຄັນເຂົ້າເຢັນນະໄປໃຫ້ພໍ່ມຶງພຸ້ນວ່າຊັ້ນ. ຄັນວ່າເຂົ້າເຢັນເອັນໃຫຍ່ແລ້ວ ເອົາໄປໃຫ້ໝໍນີ້ນີ້. ເທີມັກກິນເຂົ້າເຢັນ ຢາກໄດ້ບັກຊີໃຊ້ແລ້ວມາເລີຍ. ເຂົ້າເຢັນເອັນໃຫຍ່ແລ້ວມັກຫຼາຍວ່າຊັ້ນ. ຄັນເອັນນ້ອຍຢ່າເອົາມາໃກ້ເດ້. ເຂົ້າຕຶງເລີຍພີ່ນ້ອງ ທາງນັ້ນພາຜູ້ຍິງ. ເອົານີ້ເອົາ ກິນ ອາມບໍ່ ອາມ ອາມ ເອົາ ເອົາ ໄປເອົາຂອງບັກອາມ ກິນກໍມານະ. ກິນເຂົ້າຊຽງໝຽງແຊບຢູ່ດອກມື້ນີ້ເນາະ. ເຂົ້າຊຽງໝຽງ ມຶງຊິກິນໄດ້ຫຍັງນະ ແກ້ວ ຜັກ ມາເດີ ມາເດີພີ່ນ້ອງ ຜັກທຳມະຊາດ. ແກ້ວກໍເອົາມາ ເອົາມາໃສ່ກັນໂລດ. ແກ້ວອີ່ຫຍັງ ແກ້ວຫົງ ແຕ່ຄ້າຍເກາະຕິດກະແສທາງທີມງານຊຽງໝຽງເພິ່ນນີ້ພີ່ນ້ອງ ພໍໄດ້ກິນນຳເພິ່ນພີ່ນ້ອງເອີຍ ພໍໄດ້ໄປຖ່າຍນັ້ນຖ່າຍນີ້ ເພິ່ນຄົນດຸໝັ່ນຫາກິນ ລາງເທື່ອກໍໄດ້ກະຕ່າຍ ຕ່າຍກໍໄດ້ກິນນຳເພິ່ນ. ມື້ນີ້ເພິ່ນມາພາມາກິນປາ ມື້ ຂາດຜັກກະເດົາເນາະ ບໍ່ມີຜັກກະເດົາ. ກະຂົມຢູ່ເນາະອັນນັ້ນ ກ້ອຍປາຂົມຢູ່. ລາງຄົນນີ້ຜັກແທ້ຍັງບໍ່ມາເອົາຢູ່ເຮືອນ. ຜູ້ນີ້ກໍທີມງານຄືກັນ ທີມງານຫຍັງແຫຼະ ບໍ່ແມ່ນທີມງານແມ່ຂີ້ນາກບໍ່? ບໍ່ ທີມງານຂຽດກະຄຳຫັ້ນນະ ຂຽດກະຄຳ ຫາຂຽດກະຄຳຄືນນີ້ວ່າຊັ້ນ ໄດ້ຫຼາຍ. ຕາຍເບິດຕິ ໄດ້ມາອ້າງເມຍ ຍາມໃດເມຍກໍບໍ່ຍ້ອງຈັກເທື່ອ ຍ້ອງແດ່ກໍບໍ່ ເມຍກໍໄດ້. ຄວາມແຮງແດ່ ແມ່ນເຫື່ອຄັບ ເຫື່ອຄັບ ປັນຍາອ່ອນປານນັ້ນ ໂອ້ຍ ນົກຂຸມກໍໄດ້ເນາະ. ແມ່ນແລ້ວ ນົກຂຸມຕົວໜຶ່ງມື້ນີ້ ນົກຂຸມກໍໄດ້ ງູກໍໄດ້ ທັງງູເຫົ່າພ້ອມ. ເອີ ແລ້ວຕົ້ມງູໄວ້ຢູ່ເທິງ. ຕ້ອງງູໄວ້ນະ. ກິນອີກລະ. ໂອ້ຍ ກິນແລ້ວ ຕອນເພນຊິກິນຫຍັງຊະ? ເອີ ເພນ ເພນແລ້ວ ເພນແລ້ວ. ຍັງວ່າບໍ່ທັນເພນຢູ່. ໂອ້ ກິນຕອນບ່າຍບໍ່? ກິນຕອນບໍ່? ຕັ້ງເຂົ້າກັນແລ້ວຈັ່ງຊິໄປ. ກິນອີກຮອບສອງ. ຕອນນີ້ກິນເຂົ້າເຊົ້າເນາະ ຕອນເພນກໍ ຈັ່ງເດີນທາງຕໍ່ ທີມງານເຮົາຊິມີເປົ້າໝາຍຊິຂຶ້ນໄປຫາສາມຫຼ້າກະຕ່າຍອີກ. ບ້ານໃສ່ລວດ ຈັກຊິໝານບໍ່ໝານ ບໍ່ບອກເຂດ ສະຫງວນລິຂະສິດເຂດໄວ້ ຈັກຊິໄປທາງໃດ ບໍ່ທັນບອກເຂດວ່າຊິໄປທາງໃດ. ແນ່ນອນວ່າໝານ ໃຫ້ FC ຕິດຕາມຄລິບໜ້າ ຖືວ່າເຮົາຊິຖ່າຍຄລິບໃຫ້ເບິ່ງຕອນຖືກ ບັນຍາກາດຕອນຖືກ ກະຕ່າຍກໍຊິຖ່າຍໃຫ້ເບິ່ງນະ ເຂົາເຕັ້ນດົງໆໆໆເລີຍ. ຈຸບຄຳໃຫຍ່ໆ ໂຕປາຊິວອະ. ບໍ່ ນີ້ມັກແຕ່ຫົວເນາະ. ຈັດໜ້ອຍ ຍຳແຊບໆ ມັນສົດ ເອົາຄຳໃຫຍ່ໆ ມັນ ຫົວມັນເບິດລະ. ປາຊິວນີ້ ກ້ອຍປາຊິວນີ້ ລອງເບິ່ງດູ ເພິ່ນນີ້ກິນເປັນຕາແຊບແດ່. ກຸ້ງດີກວ່າເວີຍ. ກຸ້ງບໍ່? ເປັນຕາແຊບແດ່ ຄຳໃຫຍ່ໆ ໃສ່ເຂົ້າຫໍ່ຜັກ. ໂອ້ຍ ພຸ້ນ ພວກເພິ່ນກິນເປັນຕາແຊບ ຫໍ່ເລີຍເດ້ພີ່ນ້ອງ ຕັກ ໂອ້ ກິນແບບບ່າວເຖົ້າເລີຍເນາະ ຄຳໃຫຍ່ໆ. ບ່າວເຖົ້າຈະເປັນນ້ອງ. ເອີ ເອົາຜັກນີ້ອີກແດ່. ໂອ້ ຄັກພີ່ນ້ອງ ຄັກ. ເອີ ເພິ່ນຈະຫໍ່ ສະໝັກເດີ ຄັກພີ່ນ້ອງ ຄັກ. ສະໝັກເດີ ບໍ່ເນົາ. ຄັກ ກິນຢູ່ໄຮ່ຢູ່ສວນຄັກອີ່ຫຼີເນາະ. ບ່າວເຖົ້າກິນຈົນລວຍ ເຮືອນຫຼັງບັກໃຫຍ່ໜຶ່ງລາວ. ຊຸມເຮົານີ້ກິນຫຼາຍຢ້ານທຸກ. ເອົ້າ ຈັ່ງໃດກໍໃຫ້ພີ່ໃຫ້ນ້ອງເບິ່ງ ກິນບັນຍາກາດສົດໆ ຢູ່ໄຮ່ຢູ່ສວນ. ຍັງຫຼາຍຢູ່ພີ່ນ້ອງເອີຍ ແນມເບິ່ງ ຄັນມັນຍັງໜ້ອຍແດ່ ຈັ່ງຊິປິດຄລິບ ຈັ່ງຊິກິນ. ເອົ້າ ຢ່າດຣາມາເດີພີ່ນ້ອງເດີ ກິນເຂົ້ານຳກໍສົນທະນາກັນໄປນຳ ເພາະວ່າຕາມພາສາຄົນບ້ານນອກບ້ານນາ ຕອນນີ້ເຮົາເຂົ້າກ້ອງເບິດຄູ່ຄົນເນາະ ກໍຊິໄດ້ເຫັນເບິດທົ່ວໂລກໄດ້ນີ້ ລົງຊ່ອງຄົນບ້ານນອກພີ່ນ້ອງເອີຍ. ວິຖີຊີວິດກິນເຂົ້າຢູ່ໄຮ່ຢູ່ນາ ມາກິນເຂົ້ານຳທີມງານຕາມລ່າຊຽງໝ້ຽງ ເພິ່ນມາຈູບປາກິນ ເພິ່ນເວົ້າເລື່ອງ ໂອ້ ສົມ ບ່າວເຖົ້າໄດ້ເງິນຫຼາຍວ່າຊັ້ນ ເພິ່ນກິນເຂົ້າ ກິນເຂົ້າກໍລ່ຳລວຍ ເປັນຕາອອນຊອນເພິ່ນວ່າຊັ້ນ. ຄັນມີໂອກາດຊິໄປຫຼິ້ນນຳບ່າວເຖົ້າຢູ່ພີ່ນ້ອງເອີຍ. ຊຸມເຮົານີ້ກິນຫຼາຍກໍທຸກ ຊຸມເຮົາ ລ້ວນແລ້ວແຕ່ແມ່ນ FC ບ່າວເຖົ້າເບິດພີ່ນ້ອງເອີຍ. ສປປ ລາວ ຜູ້ໃດບໍ່ຮູ້ຈັກບ່າວເຖົ້ານີ້ ຖືວ່າຢາກວ່າເຊີຍພຸ້ນແຫຼະພີ່ນ້ອງເອີຍ. ຮູ້ຫຼາຍຄົນ ສ່ວນໜ້ອຍບໍ່ຮູ້. ຮູ້ຈັກບໍ່ບ່າວເຖົ້າ? ໂອ້ ເອີ ເບິດ ເງິນບ່າວເຖົ້າຫຼັງບັກໃຫຍ່ເນາະ. ຫຼັງໃຫຍ່ ບວດແລ້ວບໍ່? ບ່າວເຖົ້າບ້ານເຮົາບວດແລ້ວ ແຕ່ວ່າບ່າວເຖົ້າ ສປປ ລາວ ເພິ່ນບວດພີ່ນ້ອງເອີຍ. ເອົາ ຊິໃຫ້ເພິ່ນຈັບກ້ອງໃຫ້ແດ່ ຈັບກ້ອງໃຫ້ແດ່. ຊິກິນໃຫ້ພີ່ນ້ອງເຮົາເບິ່ງກ່ອນ ພີ່ນ້ອງເອີຍ ຊິກິນນຳເພິ່ນກ່ອນບາດນີ້. ເອົາມາພີ່ ເຫັນຫົວໜ້າທີມງານເຮົາເພິ່ນຫໍ່ຜັກ ເບິ່ງຊິຫໍ່ ກິນຫຼາຍເດ້ໂຕ ກິນເບິ່ງກ່ອນ ກັບຜັກ ມີແຕ່ຜັກທຳມະຊາດເນາະ ຜັກຢູ່ປ່ານີ້ບໍ່ມີມື້ນີ້ເນາະ. ກິນກັບປາ ປາຊິວແຫຼະ ເຮັດປັ່ນບຸຍ ເອົາແຈ່ວຕິ ເອົາແຈ່ວຕິ ກິນນຳເພິ່ນກ່ອນພີ່ນ້ອງ. ແຊບໄດ້ທັງຂວດ ບໍ່ໄດ້ແບ່ງຂວດທີ່ນີ້ ມັນບໍ່ມີແຕ່ພິກດິບເນາະ. ພິກດິບມັນຄັກຄັກເນາະ. ເດ້ສາວ ເຈົ້າຂອງສວນກໍບໍ່ປູກພິກດິບເລີຍ. ເອີ ໂອ້ຍ ຕາຍແຫຼະ ນີ້ແຫຼະເຮົາຈະເວົ້າ ເຂົາຈະເຈົ້າເຄື່ອງ ໃຫ້ປ້ອນປົງແດ່ ໂຕນີ້ແມ່ນ ນີ້ໆໆ ກ້ອຍປານະ ປາຂາວປານະ ປານະ ປາ ສະປະປິ ໂອ້ຍ ນີ້ເດ້ ເອົາມາກິນ ນະ ໂທຫາລົດກໍຕຶງໆມາໄວ້ນຳ ເຮັດສົບ ຈັກແລ້ວ ຜູ້ວ່າປອຕຶງໆແຮງສົດເອົາ ສົດເອົາ ບໍ່ເປັນຫຍັງ ບໍ່ເປັນຫຍັງ ຄັກຫຼາຍພີ່ນ້ອງ. ເອີ ປາຊິວກໍຄືເກົ່າຫັ້ນຕົວະ ພໍ່ໃຫຍ່ກໍໄດ້ ປາປົກ ປາຕະໄຄ ເອີ ເຂົາຜ່ານມາແລ້ວ ຢ້ານໂຕນີ້ເນາະ ປາປະສົມເນາະ. ສຽວນຳຢູ່ພີ່ນ້ອງເອີຍ. ຍາມທີ່ໄດ້ຮອດໂຮງໝໍເດີ. ອ່ະ ໂອເຄ ສຳລັບຄລິບນີ້ ຝາກສ່ຳນີ້ກ່ອນພີ່ນ້ອງເອີຍ. ກິນເຂົ້າກ່ອນເນາະ. ກິນເຂົ້ານຳເພິ່ນກ່ອນ. ຝາກກົດໄລກົດແຊກົດຕິດຕາມທາງຄົນບ້ານນອກເດີພີ່ນ້ອງເດີ ຊິໃຫ້ພີ່ໃຫ້ນ້ອງເບິ່ງຕາມລ່າກະຕ່າຍຄລິບຕໍ່ໄປເນາະ. ສຳລັບຄລິບນີ້ໂຈະສ່ຳນີ້ກ່ອນພີ່ນ້ອງ.